ຂ້ອຍມາຮອດປຶບ ຮູ້ແລ້ວບໍ່ ຮູ້ແລ້ວບໍ່ລາວອະ ບໍ່ ໂດຍ ເຂົາໄອ້ບີຍິ້ມແປກໆເນາະ ວ່າຄິດໃນໃຈເນາະ ຍິ້ມແປກໆເອີຍວ່າ ມີຫຍັງເດ້ ຢູທູບກໍບໍ່ລົງເລີຍບໍ່ ຢູທູບໂຕນະ ເຜັດລະບາດນີ້ພີ່ນ້ອງເອີຍ ຢາກລົງ ໂດຍ ແປັບໜຶ່ງ ເອົາ ມອງ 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 ແມ່ນຍັງຄິດບໍ່ ຢາກຍັງຕັດຕໍ່ບໍ່ເປັນນະ ໂອເຄ ໂອເຄ ອີໂບສອນອີໂບເປັນເດ້ ໄປຖ່າຍ ໄປຖ່າຍອ້າຍແລ້ວ ຖ່າຍຄລິບໃຫ້ອ້າຍບໍ່ ອ້າຍຊິຈ້າງຄລິບລະ 10 ພັນ ຈັກນາທີ ປະມານຂັ້ນຕ່ຳ 25 ນາທີ ກໍໄດ້. ກັບທັກທາຍສະບາຍດີເດີພີ່ນ້ອງເນາະ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງ. ມື້ນີ້ເປີດພາບເປີດຄລິບມາກະຄ່ຳມືດຈືດຕາເລີຍພີ່ນ້ອງເອີຍ. ໂຕນ້ອງໂບ ຫາກະຕື່ນບໍ່? ສະບາຍດີເດີ ເຮັດແນວໃດນະຫາ ນອນຫຼັບຄັກແທ້? ເພິ່ນໄປຕາກຝົນ ໄປຮັບນ້ຳຄິງມາ ແລ້ວພາກັນໄຂ້ສອງຄົນເລີຍ ໄປຮັບນ້ຳຄິງ. ແມ່ນ ໄຂ່ແຕກເບິດສອງພີ່ນ້ອງ ໄຂ່ແຕກເບິດສອງ ເບິດສອງເລີຍບໍ່? ທາງນີ້ກໍເຈັບຄໍ ແລ້ວກໍເລີ່ມນະ ເລີ່ມຫົວຮ້ອນເລີຍ ກິນຢາແລ້ວ. ໃບເຕີຍກະອອກໄປລຸຍສວນນີ້ເນາະ ໃບເຕີຍກະໄດ້. ໝໍບໍ່ນີ້? ໝໍທາງໃດເດ້? ໝໍໝີບໍ່? ມາສັກຢາໃຫ້ແດ່ເດີ ທາງນ້ອງເຮົາໄຂ້ ສັກໃຫ້ໄດ້ຄົນລະ 20 ເຂັມ. ຕົວຄົນລະ 20 ເຂັມ ຊິບໍ່ເກີດໃໝ່ພຸ້ນບໍ່ນະ? ໂດຍ ເປັນໄຂ້ຢູ່ຫຼັກ 26 ນີ້ແຫຼະ. ເອົາສັກໂລດ ເສັ້ນເລືອດກະຫຼາຍຢູ່ ສັກໂລດ. ແລ້ວກະຜູ້ອັນຊື່ໃບເຕີຍນີ້ ສັກຈັກ 50 ເຂັມ. ໂອ້ ເອົ້າ ສັກໄດ້ແຕ່ຜິວຂາວບໍ່? ອົມບຸລີບໍ່ນີ້? ສະບາຍດີ. ຄັກແທ້ນະ ເລືອກສີຜິວອີກ ບໍ່ໄດ້ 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 ຂາວດຳລະ ໂອ້ຍ ຕາຍ ບໍ່ ສອງສີ ສອງສີ ເພິ່ນຊິສັກໃຫ້ ອັນສັກຢາອັນນັ້ນເດ້ ສັກຢາເລັ່ງຄວາມຂາວ ເລັ່ງຄວາມຜິວຂາວ. ໂອ້ຍ ເຂົາເອີ້ນວ່າເຕີມວິຕາມິນຜິວ ນັ້ນນະ ເພິ່ນລະວ່າສັກຢາ ໂອ້ຍ ຄັກແທ້ນະ. ໄປ ຕົວອ້າຍເພິ່ນມາແລ້ວພີ່ນ້ອງເອີຍ ເດ້ ທັງເບົາລີກັບເບົາບີ້ພີ່ນ້ອງເອີຍ. ໄປ ໄປຮ້ານເຂົ້າ ໄປສອງສາວ ໄປ ມີອະໄລກິນວັນນີ້? ເປັນເຂົ້າປຸ້ນ ເຂົ້າປຸ້ນເຂົ້າປາພີ່ນ້ອງເອີຍ. ເຮັດ ພໍດີວ່າທາງແມ່ສາວເບວເພິ່ນເຮັດເຂົ້າປຸ້ນນ້ຳຂາໝູພີ່ນ້ອງເອີຍ ກັບນ້ຳໜໍ່ໄມ້ ເພິ່ນເຮັດປົນກັນດອກພີ່ນ້ອງເອີຍ. ຊື້ເຂົ້າປຸ້ນມາ 3 ໂລແລ້ວພີ່ນ້ອງເອີຍ. ລາວເວົ້າຕັ້ງແຕ່ເຊົ້າພີ່ນ້ອງເອີຍ. ກະໂຕກຂຶ້ນດຶກດຳບັນແທ້ກະໂຕກນະ ແຕ່ຢູ່ກໍສູງ. ໄປ ໄປ ເບິ່ງນີ້ພີ່ນ້ອງ ນ້ຳ ນີ້ ນ້ຳເຂົ້າປຸ້ນ ມີໜໍ່ໄມ້ກັບຂາໝູປົນກັນພີ່ນ້ອງ. ອັນຈານນີ້ໃສ່ຜັກຕ່າງຫາກ ຈານໃສ່ຜັກຕ່າງຫາກກໍໄດ້ ເຮັດເຂົ້າປຸ້ນຊັ້ນ. ທາງນີ້ກິນແລ້ວລະ ກິນແລ້ວລະບໍ່? ຢາກເຂົ້າແຮງ. ກິນອີກຊະ ເປັນໄຂ້ແລ້ວຢາກເຂົ້າແຮງ. ຕອນນີ້ເດ້ ຫິວ ກິນໄດ້ບໍ່? ໄດ້ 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 ກິນດີກວ່າ. ເອົາບໍ່? ຂ້ອຍນີ້ ເອົາ ເອົາ ທັງອ້າຍທັງເອື້ອຍ ເອົາເບິດ. ສີ່ຖ້ວຍເນາະ. ຫິວເຂົ້າ ສຸເຈົ້າກິນລະບໍ່? ຮຽບຮ້ອຍ. ປຸ້ນພໍກັນຢູ່ບໍ່? ພໍ 3 ໂລນະ. ຢ້ານປຸ້ນຢ້ານບໍ່ພໍນະພີ່ນ້ອງ. ຢາກເອົາຕຳເຂົ້າປຸ້ນຕອນນີ້. ເປັນໄດລູກ? ໜ້າມື ເປັນໄດ? ສອງສາວຈັດການພີ່ນ້ອງ. ຄູ່ລະສອງບໍ່? ເປັນຫຍັງກໍ ເປັນໄດລຸງ? ວ່າບໍ່ໄດ້ມີຫຍັງຖາມຊື່ ມີແຕ່ວ່າໃຜຢາກເບິ່ງອີກ ແລ້ວກະບອກຈະມາເຮັດໃຫ້ອີກ. ປຽກໆ ນ້ອງໂບຈັດການ ແມ່ສີເຮືອນ ເນາະ. ກໍມີຂ່າວດີເນາະ ນ້ອງໂມເນາະ. ສຸດທ້າຍກໍສົ່ງໃຫຍ່ແຕກໃສ່ນ້ອງໂບພີ່ນ້ອງ. ໂອ້ຍ ລູກໃພ້ ຍິນດີນຳນ້ອງໂບເດີ. ເອົາ ຄວາມຝັນຊິເປັນຈິງແລ້ວພີ່ນ້ອງເອີຍ. 50,000 ບາດພີ່ນ້ອງເອີຍ. ໂຄງຫຼັງຄານີ້ພໍດີຈຸບໄປຈັກເນາະ. ນ້ຳລະບໍ່? ເຫຼືອໄອ້ບີວະ ເຫຼືອບໍ່? ນັ້ນແຫຼະ ມາ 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 ພານີ້ແຫຼະ. ອ່ະ ຍິນດີນຳ ຍິນດີນຳ. ເຫຼືອກໍເບິ່ງໄປຕາມ ດີແລ້ວ ເຫຼືອດີກວ່າບໍ່ພໍ. ເຮັດຄືກັນ. ເຫຼືອເຮົາຍັງພໍຊື້ເຄື່ອງເຂົ້າຮ້ານເດ້. ກໍຊິພາກັນໄປແວ່ກິນຢູ່ ແຕ່ເພິ່ນວ່າ ແມ່ນ ມາເລີຍ ຈັ່ງໃດກໍມາ ເຮົາຕຽມຖ້າຢູ່ວ່າຈະບາງເວັນ. ຍິນດີນຳ ຍິນດີນຳ. ບອກແຕ່ເວັນນີ້ພຸ້ນ. ເປັນໄດເນາະ. ເອີ ກໍວ່າຊິມາຕາເວັນຢູ່ ແຕ່ວ່າຝົນຕົກຫັ້ນນະ ກໍເລີຍຢຸດຢູ່ເຮືອນບໍ່ໄດ້. ໄປຫານ້ຳຂີງກໍໄປຕັ້ງແຕ່ 3 ໂມງກັບ 5 ໂມງຈຶ່ງໄດ້ມານະ ໄປຫານ້ຳຂີງນະ. ເອີ ຂີ່ລົດກໍຕາກຝົນກໍບອກໃສ່ຈອດຢູ່ສອງໝ່ອງ ມັນຕົກມາບັດເປັນບາດເປັນບາດເດ້. ອັນນີ້ພໍດີໄປຮອດໜ້າໂຮງຮຽນ ພໍດີຈອດພັກໃນຫ້າງ ໜ້າໂຮງຮຽນນ້ຳຂີງຫ້າ. ນ້ຳຂີງກໍ ນ້ຳຂີງກໍປຽກພຸ້ນຈັກນະ. ນ້ຳຂີງ ເຂົາໃສ່ຊຸດກັນຝົນມາ ເສື້ອກັນຝົນກໍຂາດ. ເປັນໄຂ້ ເກີດແຕ່ອາລົມບໍ່? ເສື້ອກັນຝົນຂາດ ມັນຂາດເລີຍໃຊ່. ໃສ່ຂາດໃນບ່ອນຄໍ. ເອີ ແລ້ວກໍບ່ອນແຂນ. ເນັ້ນ ເນັ້ນ ສະຫວ່າງ ປຽກຄືເກົ່າເລີຍເນາະ. ບຸນຂາດພີ່ນ້ອງເອີຍ ແຕ່ອີ່ຕົນ ປິດ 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 ສາມສາວເພິ່ນ ນ້ອງໂບ ນ້ອງໃບເຕີຍກັບນ້ອງ ເຮີ້ຍ ປິດດີ ປິດດີເນາະ ຈັກໜ້ອຍ ຈັບດີເດ້ ໃບເຕີຍງືກໆຢູ່ ຊິໄດ້ໃຫ້ແທ້ເພິ່ນ. ຈັ່ງວ່າເດ້ ຖ້າວ່າມາອີກ ເຮົາກໍເຊີນເພິ່ນອີກໄປ. ມາອີກກໍຂອບຄຸນເບິດເລີຍ. ໃຜ? ຂອບຄຸນກໍຍັງໄດ້ຢູ່ ຄິດວ່າຊິພໍກັນດອກ ຊື້ມາ 3 ໂລ. ຊິຜ່ານບໍ່ເນາະ? ບໍ່ເປັນຫຍັງ ບໍ່ພໍກະ ກິນກະສອງຈັບພຸ້ນ. ແມ່ນບໍ່? ວິວຢາກຄ່ອຍຂຶ້ນກັນຊະເນາະ. ອີ່ມຄັກອີ່ມແນ່ເລີຍເນາະ. ບໍ່ ໄອ້ນີ້ ໄອ້ນີ້ ເຂົາອັນນ່າ ບໍ່ຍາກ. ຈັ່ງວ່າ ເອີ ກໍບໍ່ຮູ້ຄືກັນ ອາດຈະບໍ່ມາຕິບໍ່ ຝົນກໍຕົກແຮງເດລະ. ໄດ້ຕວດສອບໄປໄດ້ກໍຍັງງົງຢູ່. ບໍ່ ຄັນມັນປິດການມອງເຫັນອີ່ຫຼີຫັ້ນ ຈຳບໍ່ນິ້ວຕິ 100 250 ແລ້ວພີ່ນ້ອງເອີຍ ນ້ອງໂບບໍ່ໄດ້ອອກຄລິບ ບ່າວໄຊຊ້ຳ. ໃບເຕີຍປຸກບໍ່ຕື່ນບໍ່? ນ້ອງສູນ ປົກກະຕິຄືຫົວ ເຮີ້ຍ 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 ເຄີຍຫຼາຍເດ້ ເຄີຍຫຼາຍ. ຍັງນອນແຮງ ຊ່ວງນ້ອຍຫົວໃຈຄືເກົ່າຕິ. ມັນກິນເຂົ້າແລ້ວມັນກໍໄປເຂົ້າຫ້ອງນ້ຳ ມີສ່ວນຢູ່ ມັນກໍງ່າຍ. ເຮົານະກໍ ພີ່ນ້ອງເຄີຍເຂົ້າໄປເບິ່ງຢ່າງໜ້ອຍ 7-8 ພັນ. ເອີຍ ເຫັນຈະອ່ອນຢູ່ ເອີຍ ຈຶ່ງໂທໃສ່ເຈົ້າ. ເອີ ມັນມາເຫຼືອ 2,000. ທຳອິດວ່າ ເອີຍ ແຊດຫາໂບ ໂບບໍ່ຕອບ ໂບໜ້າຈະນອນ ຫຼືວ່າເຂົາວຽກ ເອີ ເລີຍໂທຫາເຈົ້າຊະ. ບໍ່ໄດ້ປິດຄອມແນ່ນອນເລີຍ. ເອີ ກໍບໍ່ເຄີຍປິດ ເປີດນີ້ ເປີດຈົນວ່າ ຕ້ອງໄດ້ ເປີດອອນ ດັນກໍ ແຊດໄປກໍບໍ່ໄດ້ຕອບໂລດຊິ. ແມ່ນບໍ່? ທັງປີແທ້ບໍ່ຫຼິ້ນໂທລະສັບ. ແຊດກັບໃຜນະ ເນາະ ຄັນວ່າຄືຊ່ວງໜຶ່ງ ຄືຊ່ວງໂມນິວຫັ້ນເນາະ ກະຊ່ວງລຸງອາດ ໃຊ້ແມ່ເຖົ້າແມ່ທູເດ້. ອັນນັ້ນປິດແຮງດີໄດ໋ນັ້ນເນາະ ຄືສາວໂບ 100 200 200 ຮອດ ເອີ ໄປຮອດອັນຢ່າງລາວໃຕ້ຢູ່. ໃສ່ເຄື່ອງປຸງເດ້ ມີຫຍັງປຸງບໍ່? ກະປິ ໝາກເຜັດເດ້ 100. ແຊບແລ້ວນະ ກະປິ ໝາກເຜັດເດ້ ເພິ່ນຢາກກັບ. ແລ້ວມາບໍ່ ໄອ້ລີບໍ່ດຶງຂຶ້ນມາອີກແລ້ວ ຈັກຊິຢູ່ໃສລາວກໍເນາະ. ກະບໍ່ໄດ້ມີຫຍັງຫຼາຍແລ້ວ ບໍ່ໄດ້ກໍແຄ່ວ່າແນະນຳໃຫ້ລົງຊ່ອງໃໝ່. ກະປິ ໝາກເຜັດເດ້. ແມ່ນ ຕັ້ງຊ່ອງໃໝ່ ລົງຊ່ອງໃໝ່. ເອີ ເອົາໃສ່ເບິດຖາດ ຄືລົງຊ່ອງນີ້ມັນໄດ້ປະມານ 200 ຄລິບດຽວກັນປຶບ ມາລົງຊ່ອງນີ້ໄດ້ເປັນ ໄດ້ກິນນະ ເປັນໝື່ນບາງທີ. ກິນໄດ້ຢູ່ບໍ່ນະ? ຕ່າງກັນແບບ ເອີ ຕ່າງກັນຫຼາຍ. ມັນບໍ່ກະປິ ມັນປິດອີ່ຫຼີ ມັນປິດອີ່ຫຼີ. ເອົາມາໃຫ້ອ້າຍເພິ່ນເດີ. ຢ່າງມີເວລາຂອງມັນ. ໄດ້ເສີບໄປແລ້ວ ນ້ອງໂບນຳມາເດີ. ເອີ້ນແດ່ໄປເຕີຍ. ຮະ? ໄປ ມີອະໄລເລືອກສະພາຍ. ໂອ້ຍ ມາ ມາແລ້ວ ມາແລ້ວ. ໂອ້ຍ ໂອ້ຍເນາະ ເຊີໄພໃຜ? ເຊີໄພຂ້ອຍບໍ່? ເອົາລະຈ້າ. ເຊີໄພ. ໂອ້ ປຸ້ນນ້ຳໜໍ່ໄມ້ ປຸ້ນຂາໝູ. ເອົາຢ່າງວ່າລະດັບດຽວກັນກັບອັນຢູ່ວົງວຽນໄດໂນເສົາຢູ່ ເນາະ. ປະລິມານ. ໂດຍ ສະບາຍດີ. ດຽວມານັ່ງກິນໂລດ. ໂດຍ ສະບາຍດີເດີ. ກິນ ກິນອ້າຍ. ມາ ມາ ກິນ ກິນ. ມີກະປິມາເຜັດບໍ່? ນ້ອງເພິ່ນກຳລັງເອົາມາ. ບໍ່ທັນກິນ ຕັ້ງໃຈມາກິນນີ້ເລີຍມື້ນີ້ນະ. ເອີ ມາ ມາ ດີໃຈເດ້. ເອົາ ເຈົ້າບອກວ່າໃຫ້ມາກິນເນາະພີ່. ໂດຍ ຄິດວ່າຊິແວະຢູ່ໂຮງຮຽນຫັ້ນ ແຕ່ວ່າ ໂອ້ ນ້ອງວ່າມາພີ້ກໍມາເລີຍ. ກາຍບໍ່ກວ່າ ກາຍບໍ່ກວ່າ. ນ້ອງໂບໄປເອົາກະປິມາໄປ. ໄປ. ເອີ ມາວິ. ໂດຍ ໂດຍ ເອົາ ເອົາລະ. ກິນ ກິນໄດ້ ກິນໄດ້. ເກງໃຈ ເກງໃຈ ມາວິມາ. ໃສ່ແລ້ວ ສອງພໍ່ລູກຄືເກົ່າ. ສອງພໍ່ລູກ. ເກງໃຈໄດ້ຂຶ້ນມາ. ນ້ອງໆໄປຕະຫຼາດແຕ່ເຊົ້າພຸ້ນເດ້. ໂດຍ. ມາ ມາ ເອີ ເບິ່ງກັນກໍໄດ້ ໃຫ້ບີຖ່າຍກ່ອນກໍໄດ້. ບໍ່ ເອົາເລີຍ ມາພີ່ນ້ອງ ກິນເຂົ້າກິນນ້ຳກ່ອນ. ຖິ້ມໄປເລີຍ ກໍ ກະປິມີໂຕນີ້ບໍ່? ໂຕແຫຼວຫັ້ນມັນດຳ. ເອີ ມັນດຳແຮງ. ຖິ້ມຫຍັງກໍຖິ້ມໄດ້ ແຕ່ຢ່າ ຖິ້ມຫົວໃຈ. ຄັກໆ ໆ ຢ່າຖິ້ມໂບຊະແໝ. ແມ່ນບໍ່? ເປັນຫຍັງເອີຍ? ກໍສູດຫຍັງນີ້ຄັກແທ້. ຈັ່ງວ່າເດ້ ແມ່ເຮົາເຮັດ ລະປົນກັນເລີຍເດ້ ບໍ່ຮູ້ຊິເຮັດອັນແບບໃດ ລະປົນກັນເລີຍ. ໂອ້ຍ FC ຊິວິນຫົວແລ້ວ ປິດກ່ອນນະພີ່ນ້ອງ. ກິນເຂົ້າກິນນ້ຳ ສະເບວຂໍອະນຸຍາດຂ້າມເດີ. ສົ່ງບອກ ສົ່ງບອກ ເບົານິວ ສົ່ງບອກ ເອີ ສົ່ງບອກໃນກຸ່ມຫັ້ນແຫຼະ. ເອີ ສົ່ງມາຢູ່ ເດີ ໄດ້ຫຍັງ ໃຜໄດ້ຫຍັງ ຮະ? ຍັງບໍ່ຮູ້ຢູ່. ນອນລືມຕື່ນບໍ່ຈັກນະ. ໃຜໄດ້ແນວໃດອີກ ບໍ່ຈັກບໍ່. ໂອ້ຍ ຈະໄປຮອດເດືອນຮອດດາວເລີຍ. ຊ່ອງນ້ອຍ ຊ່ອງນ້ອຍມັນ ບໍ່ໄດ້ຕິດຕາມບໍ່? ບໍ່ໄດ້ຕິດຕາມ ກໍຄືເຫັນອ້າຍດີສົ່ງບອກໃນກຸ່ມເນາະ ວ່າ ບໍ່ໄດ້ອ່ານເລີຍນະເບິ່ງນີ້. ສົງໄສອັນຍັງຢູ່ກັບນ້ອງນ້ອຍຢູ່. ໄປຫາສາວນ້ອຍເດ້. ເດີບວກ ໄປ ຂຶ້ນມາ ຂຶ້ນມາ. ມາ ສອງສາວຂຶ້ນມາ. ມາ ກິນເຂົ້າເດີພີ່ນ້ອງເນາະ. ຈັກໂມງແລ້ວຕອນນີ້? 8 ໂມງເຄິ່ງ. ຝົນຟ້າຕົກ ມັນມືດຄຶ້ມຈົນບໍ່ໄດ້ເບິ່ງໂມງເບິ່ງຍາມ. ມາ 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 ມາເດີ ມາ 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 ສະຫຼອງ ໃບເຕີຍຖາມຫາ ບໍ່ມາບໍ່? ໂອ້ຍ ໃບເຕີຍວ່າອ້າຍນິວເດ້. ໂອ້ຍ ເຂົາຖາມສາມສີ່ຄົນ. ມີການຄຸຍອີກ. ເອົາ ສະຫຼອງ ສະຫຼອງ. ມາອີກອັນໜຶ່ງຢູ່ໃສເຮີ້ຍ? ເອົາ ເຈົ້າໃຫ້ຂ້ອຍອັນດຽວ. ເຈົ້າໃຫ້ຂ້ອຍອັນດຽວ. ເອົາອີ່ຫຼີ ຈະຈັບອັນດຽວ. ອັນໜຶ່ງຫັ້ນຢູ່ນຳເຈົ້າ. ເມົາ ຂ້ອຍໃຫ້ຄືນໝົດແລ້ວ. ແມ່ນບໍ່? ຄືນຫາມີແຕ່ລົມ. ແມ່ນບໍ່? ເອີຍ ບໍ່ແມ່ນ ບໍ່ແມ່ນໃດ ເຈົ້ານະ ເພິ່ນໃຫ້ເຂົາເຈົ້າ. ບໍ່ນະ ຜິດກັນຍ້ອນລະບັດນີ້. ສາຍຕາວ່າຂີ້ຕົວະແລ້ວ. ເອົ້າ ເຮົາເບິ່ງອອກ ເສຍດີເດ້ນະ. ໂອ້ ເບິ່ງເສື້ອເອື້ອຍດູ ເສື້ອໃນກຸບຫະ ຢ້ານຢູ່ໃນຄໍບໍ່? ນີ້ ເຫັນບໍ່? ອັນນີ້ບໍ່ ໜ້າຈະຕູ້ຊິຂ້ອຍກິນ. ເອົາ ຂໍໂທດ ເຈົ້າກໍຜິດຊະ. ດີກັນ ດີກັນ. ເອົາໃສ່ ເອົາ ກໍໃສ່ນຳເຈົ້າ. ບໍ່ໄດ້ຍອມຂໍໂທດໃຜງ່າຍໃດ໋. ຂ້ອຍພີ່ຕ້ອງຄວນເວົ້ານະ ເນາະ ເນາະ. ແມ່ນ ເຈົ້າບໍ່ຂໍໂທດໃຜງ່າຍໃດ໋. ຂ້ອຍບໍ່ໄດ້ຂໍໂທດໃຜງ່າຍ. ຈື່ຕິ ຄຳນີ້ຈື່ຕິ. ຂ້ອຍບໍ່ໄດ້ຂໍໂທດໃຜງ່າຍເດີ. ເພິ່ນຍັງຄືເວົ້າ ເວົ້າໄດ້ກໍເວົ້າໂລດມື້ນີ້ເນາະໂບເນາະ. 10 ລ້ານປະຫານໃຈເຮົາຕິ. ແມວກໍພໍແມວໄປ ແຊບໆ. ເດືອດ ເດືອດ ເດືອດ. ແມ່ນບໍ່? ຝົນກໍຕົກເນາະມື້ນີ້. ໂອ້ໂຫ ຈະວ່ານ້ຳຖ້ວມເຊໂນ. ຂາຍຄອຍ. ໂອ້ ຂ້ອຍໄປມື້ນີ້ ຝົນຕົກ ອັນນີ້ກໍ ສຸດເມື່ອໄດ້ມາເຫັນພາບນີ້ຂອງນ້ອງ ໆ. ຝົນຕົກມາເປັນບາດ ແຮງມາເປັນບາດ ຈົນໄດ້ຈອດແວ່ ແວ່ຫັ້ນແວ່ນີ້ຢູ່. ບໍ່ແຮງອີກເນາະບີເນາະ. ໂດຍ. ກ່ອນຊິກຽມມາເຊີໄພຣສ໌ນ້ອງໂບ. ໂດຍ. ເອົ້າ ທີແລກເຮົາວ່າຊິມາເດ້ຕອນນັ້ນນະ. ຕອນສົ່ງໂທຫາເຈົ້າ ສຸດອີ່ຫຼີ. ວ່າຊິມາບໍ່ລະ ບໍ່ ຈາກກິນເຂົ້າແລ້ວ ກຳລັງຊິອອກມາ ບໍ່ ແຮງແທ້ແຮງວ່າ. ຕົກຕັ້ງແຕ່ພຸ້ນແຫຼະ ຈົນ 6 ໂມງເຄິ່ງຍັງບໍ່ເຊົາເວົ້າ. ເຮົາຫາກໍອອກມາຊຸມເບວຕອນ 7 ໂມງນີ້ແຫຼະ ມາຮອດພີ້. ໂອ້ ພິລຶກອີ່ຫຼີຝົນ ຈົນຫຼັບໄປໜ້ອຍ ມາເຮືອນກໍຖ້າຝົນເຊົາ. ຜູ້ໃດນະ? ສຽງໄອໂຟນໄດ້ແບບນີ້ເນາະ ແຕ່ເກົ່າເນາະ. ຕຶງໆໆເລີຍນະ. ດຶກແທ້ ເຫັນວ່າມີໄອໂຟນ. ເຂົາກໍມີຫຍັງ ເນາະ. ໂດຍ. ມອນສຽງນີ້ ແອນດຣອຍບໍ່ກ້າລົມເນາະ. ຜູ້ບ່າວແອນດຣອຍບໍ່? ຜູ້ບ່າວແອນດຣອຍ ວ່າແອນດຣອຍຍັງໂອເຄຢູ່. ໂອ້ ແອນດຣອຍແພງກວ່າໄອໂຟນອີກ. ເຈີຜູ້ບ່າວຕັ້ງໂຕະນີ້ ຊອບເລີຍ. ກົດປຸ່ມບໍ່? ເປັນຫຍັງ? ກົດເນາະສະໝອງ. ເອົາເຜັດ. ບໍ່ໄດ້ເຜັດ ເຄັມ. ອ້າວ ມັນກະປິ ເຄັມແຮງອີ່ຫຼີ. ຂຶ້ນລົດສະໝອງເລີຍ. ເຄັມກະປິຕຳ. ກຳລັງຊິວ່າແມ່ເຖົ້າເຮັດໄດ້ຫວາ. ເຮົາຕ້ອງເອົານ້ຳໃສ່. ໂດຍ. ເອົານ້ຳຕານໃສ່ ຄົນມັນ. ເພາະວ່າເຄີຍກິນແຕ່ກະປິແລ້ວຫັ້ນນະ. ກະປິອັນນີ້ ປໍ ກິນນີ້ຄຸຍຫຼາຍເຕີບ. ຄຸຍຫຼາຍເຕີບ. ບໍ່ເຄີຍກິນກະປິຕົວນີ້ຫວາ? ເອີຍ ຄຸຍຫຼາຍນີ້ ມັນເປັນຫຍັງ? ເອົາໃສ່ລີລີ ເອົາ ຕອນນີ້ບໍ່? ໃຫ້ກ່ອນໜ້ອຍໜຶ່ງ. ໂອ້ ຂຶ້ນຮອດສະໝອງ ເວົ້າອີ່ຫຼີໄດ໋. ເຂົາເລີຍຄິດວ່າມັນຍັງ ຕິດຄໍເລີຍຕອນນີ້. ອ່ະ ກິນນ້ຳ ກິນນ້ຳ. ແຊບຢູ່ບໍ່? ດີດເຂົ້າຕາ. ແຊບຢູ່ບໍ່? ແຊບຢູ່ບໍ່? ບໍ່. ແຊບ ແຊບ. ບໍ່ດີໆເດ້. ຂາດຫຍັງ ຂາດຫຍັງ? ເອົາຄວາມຈິງເດ້ ບໍ່ຕະຫຼົກຕົວນີ້. ເອົາ ບໍ່ຂາດຫຍັງບໍ່? ຢາກໄດ້ຫຍັງມາເພີ່ມ ສົມມຸດວ່າ ຢາກໄດ້ໝາກພິກມາປຸງ. ຄືຢູ່ ນ້ຳຕານເອົາບໍ່? ເອົາ ເຜັດຈຽວ ກັບອັນນັ້ນ ຈຽວນ້ຳຕານ. ອັນນະ ນ້ຳປາບໍ່? ນ້ຳປາ ຈາງ ຈາງແມ່ນບໍ່? ໄປ ນ້ຳປາ ນ້ຳຕານ ໝາກເຜັດຈຽວ ນ້ຳປາ ນ້ຳຕານ ເຜັດຈຽວ ເອົາໄປ ໄປເອົາບໍ່? ກະຈາງວ່າຊັ້ນຊະ ພີ່ນ້ອງເອີຍ ໃຜກໍບໍ່ຖາມຕິ ໄດ້ໄປເນາະ ເອົານ້ອງປາໄຊກັບຄົນກິນເຄັມແດ່ ເຈົ້າວ່າເຄັມເບິດບໍ່ຈັກອັນນີ້ກະ ເບື່ອ ເພາະວ່າແມ່ເຖົ້າເພິ່ນ ໃຜເຮັດ ແມ່ບໍ່? ແມ່ ແມ່ເຖົ້າ ສາຍເຄັມເບື່ອ ທາງນີ້ເພິ່ນກິນຈາງ ທາງນີ້ ແຊບຄືເກົ່າທາງນີ້ ແຕ່ກໍປຸງກໍໄດ້ ຍັງປຸງເພີ່ມ ໝູເປີດເຂົ້າ ໝູເປີດເຂົ້າ ໝູຕົ້ມເບິດຕາເວັນ ເຈົ້າກິນລະ ຄືວ່າໄດ້ຖືກເຊີໄພຈົນບໍ່ກິນເຂົ້າບໍ່? ໂພດໂພເນາະ ວັນໜຶ່ງ ສຸດທ້າຍກໍເປັນຂອງເຈົ້າເນາະ ລຸ້ນທີ່ແຕ່ງເຍຍ ໄປ ເອົາກ່ອນກໍໄດ້ ມາດິ ນ້ຳຕານກ່ອນແມ່ ໝາກນາວເອົາບໍ່? ມັນກ່ຽວບໍ່? ຕ້ອງໃສ່ສົ້ມບໍ່? ບໍ່ຮູ້ແຫຼະ ເອົາ ແລ້ວແຕ່ຄົນມັກ ມີບໍ່ໝາກນາວຊະ? ກະບາບນ້ອງເພິ່ນເຖາະ ກຳລັງນັ່ງ ເອົາ ໂດຍ ຄິດກ່ອນແປັບໜຶ່ງ ນ້ຳມັນຊິເບິດແລ້ວບໍ່ລະ? ຍັງຢູ່ເດ້ ນ້ຳເຮົາຕັກໃຫ້ອ້າຍໄວ້ລະ ອັນນັ້ນໃນໂອ່ງມາ ມັນທີ່ໃສ່ ເນາະ ແລ້ວນ້ອຍໃຈອັນ ຫັ້ນບໍ່ແລ້ວເດ້ເນາະ ໂອ້ ຊ່ວງນີ້ພໍນວດກໍນວດ ຢູ່ນຳເພິ່ນນີ້ໄດ້ມີຫຍັງກໍໄດ້ ພໍນວດກໍນວດແຫຼະ ມາແມ່ ໄດ້ແລ້ວ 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 ເຄັມປີບາດນີ້ ຍັງເຜັດຢູ່ ເຮົາໃສ່ຫວານໂພດເລີຍ ຕິດຫວານເລີຍ ລ້ຽງບໍ່ບາດນີ້ ລ້ຽງ ເອົານ້ຳ ໄປຍໍນ້ຳຊຸບມາກໍໄດ້ ໄປເຕີຍ ຍໍໝໍ້ນ້ຳຊຸບມາໂລດ ກັບເຂົ້າປຸ້ນເອົາມາເບິດໂລດ ເນາະ ວຸ່ນວາຍອີ່ເນາະ ເຕີຍເນາະ ອ້າຍສອງຄົນມານີ້ ອອກກຳລັງກາຍ ເປັນຫຍັງ ບອກໂລດ ຂາດຫຍັງລະບອກໂລດ ຂາດເງິນຕອນ ຂ້ອຍກໍຂາດຄືກັນ ຕິດລົບລະ ຈັກມື້ໃດຊິອອກເງິນກະ ຢາກໃຫ້ຮອດອັນວັນທີ 25 26 ໄວໆ ຕອນນີ້ ຫາກະທີ 18 ບໍ່ ຫຼືວ່າທີ 20 ເລີຍ 18 ໃຊ່ບໍ່ 18 ເດ້ ຢາກໃຫ້ຮອດໄວໆ ຕອນນີ້ມັນຕິດລົບແລ້ວພີ່ນ້ອງເອີຍ ສ້າງຄວາມໜາວໃຫ້ເນາະ ຕິດລົບ ໂອ້ ແມ່ປິດເອົາໄປເຂົ້າກະບໍ່? ມາແລ້ວຕິບໍ່? ມາແລ້ວ ທາງນີ້ຂ້ອຍນະມີແຕ່ເຮັດກາງເວັນ ນອກຈາກວ່າ ໂອ້ ສ່ຳນັ້ນແຫຼະ ບໍ່ ເພິ່ນກໍມາຕັ້ງໜ້າພີ່ເດີ ແມ່ນໆ ເອົາແລ້ວ ເປີດບໍ່? ເອົາແລ້ວ ຄາຍຄື ກະດູກ ມາ ມາ ເອົາຕອນ ພາກັນຫິວເຂົ້ານີ້ ຄຳນີ້ເພື່ອພີ່ເພື່ອນ້ອງ ເດີ ເດີ ບໍ່ໄດ້ຫິວປານໃດ ບໍ່ໄດ້ຫິວປານໃດ ເນຍໄປເລີຍ ເພື່ອພີ່ເພື່ອນ້ອງ ເພື່ອປາກເພື່ອທ້ອງ ໂຕເອງ ບັດໄຊຄືເກົ່າ ພີ່ນ້ອງເອີຍ ໂອ້ ຍາວບໍ່ມາເນາະ ຄືອ່ານໃນກຸ່ມເລີຍວ່ະ ອ່ານບໍ່? ເງິນບໍ່ໄຫຼບໍ່? ເຫັນມັນກິນແຊບ ອ້າຍຍາວຈັ່ງວ່າກິນຫຍັງກໍຄິດຮອດລາວ ອັນນີ້ມັນກິນແຊບ ເຮົາກໍບໍ່ຮູ້ວ່າ ຈົນລົງມາຮອດ ແຊບບໍ່? ລົງມາຮອດເຮືອນຈັ່ງຮູ້ວ່າ ແມ່ນ ບໍ່ແພ້ເບິ່ງ ແມ່ນ ຄົນບໍ່ໄດ້ບອກ ເຫັນອ້າຍຍາວສົ່ງລົງຫັ້ນແຫຼະ ຊັ້ນກໍຊິແວ່ຢູ່ ຄັນວ່າຮູ້ວ່າມື້ນີ້ຫັ້ນນະ ເພາະມື້ອັນເພິ່ນເສຍນ້ອງປາໄຊກໍບໍ່ໄດ້ໄປ ເພາະວ່າຢູ່ທ່າແຂກ ຈັກລົງມາຫຼືບໍ່? ມັນບໍ່ອ່ານ ເອົາໄປອ່ານແຕ່ແມ່ນຫົວ ເຫັນຢູ່ເຮືອນນ້ອງນ້ອຍຢູ່ ແມ່ນ ແມ່ນບໍ່? ໂດຍ ໄປຂຶ້ນເຮືອນນ້ອງນ້ອຍ ຍັງໄງ ຖາມເລື່ອງຄວາມຮູ້ສຶກນ້ອງນະ. ຖາມແລ້ວ. ຖາມແລ້ວ. ໂດຍ. ຈະຮູ້ວ່າຖືກເຊີໄພຣສ໌. ແມ່ນ ດີໃຈນຳນ້ອງເພິ່ນ. ຕົວະແນ່ອັນນີ້ກໍໄດ້. ຖືກວ່າຕົວະ. ເບິດແລ້ວຕິ ຄົນໜ້າທານເບິດແລ້ວ. ເບິດສິ້ນແລ້ວນະ ອັນນີ້ພຸ້ນ ເຫັນບໍ່ ມັນຜິດ ອັນນັ້ນກໍວ່າ ບ້ານຫຍັງກໍ ເຫັນບໍ່ ດົງເຫັນ ດົງເຫັນ. ເອີ ດົງເຫັນກັບອັນນະ ພູພະລານ ເຫັນບໍ່ ໂອ້ ໜ້າທານນີ້ເບິດສິ້ນແລ້ວນະ. ມັນຊິມີອາລົດເດ້. ໂອ້ຍ ຖ້າເບິ່ງອອກແຕ່ຈຸເຜີຍມາກໍກັນລະ ຈະບໍ່ຮູ້ມັນ ຍິ້ມໄປເປີຍ. ມີພິລຸດໄປຕາໄຫຼ. ເຮົາເບິດໄດ້ໄປເຕີ. ໂອ້ ຢ່ານັ່ງໃກ້ລາວເດີ ລາວຮູ້ເບິດທຸກຢ່າງ. ເຄີຍເຮັດມາກ່ອນແລ້ວ. ຂ້ອຍມາຮອດປຶບ ຮູ້ແລ້ວບໍ່ ຮູ້ແລ້ວບໍ່ລາວອະ. ບໍ່. ໂດຍ. ເຂົາວ່າໄອ້ບີຍິ້ມແປກໆເນາະ ວ່າເຮົາ ຄິດໃນໃຈດອກ ຍິ້ມແປກໆເອີຍວ່າ ມີຫຍັງເດ້. ຢູທູບກໍບໍ່ລົງເລີຍບໍ່ ຢູທູບໂຕນະ. ເຜັດລະບາດນີ້ພີ່ນ້ອງເອີຍ. ຢາກລົງ. ໂດຍ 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 ແປັບໜຶ່ງ ເອົາ ມອງ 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 ແມ່ນຍັງຄິດບໍ່ ຢາກຍັງຕັດຕໍ່ບໍ່ເປັນນຳ. ໂອເຄ ໂອເຄ. ນີ້ໂບສອນນີ້ໂບເປັນເດ້. ໄປຖ່າຍແບບຖ່າຍອ້າຍແລ້ວ ຖ່າຍຄລິບໃຫ້ອ້າຍບໍ່ ອ້າຍຊິຈ້າງຄລິບລະ 10 ພັນ. ຈັກນາທີ? ປະມານຂັ້ນຕ່ຳ 25 ນາທີ. ກໍໄດ້ 10 ພັນກໍເອົາ ຄັນ ກໍບໍ່ໄດ້ເຮັດຫຍັງ ເວົ້າຊື່ໆ. ເອົາ ມັນກໍໄດ້ເປັນເງິນກໍເອົາເບິດ. ແມ່ນລະຫວາ 20 ພັນ ໄປ 20 ພັນ ເກຂຶ້ນໜ້ອຍໜຶ່ງ. ໄປ ຄລິບລະ 20 ພັນ ເອົາ ຖ່າຍຄລິບໄວ້ແສນໜຶ່ງແຫຼະ. ໂອເຄ. ໄປລະຫວາ. ໂອເຄ. ເນາະ ມີເນາະ. ໂດຍ. ໂອເຄ. ເຈົ້າກໍນັ່ງກິນເຂົ້າ ເຈົ້າກໍຕັ້ງເລີຍ. ຢູ່ທ້າຍຈະບີໄດ້ເຮີ້ຍ ບໍ່ແມ່ນວ່າ ຫັນໜ້າໄປຕົ້ນໄມ້ ໃຫ້ມັນໄດ້ນາທີກໍເອົາບໍ່ໄວ້ເດ້ ເວົ້າເຫັນວ່າ. ໄດ້ເບິດຄະແນນເປັນເງິນ. ຕ້ອງມີຊັອດມີຫຍັງແດ່ຫັ້ນແຫຼະເຮີ້ຍ. ລອງເບິ່ງນຳໂບນີ້ ຊັອດ ເປັນເດ້. ໄປເຮັດລົ້ມຫຍັງໄປນຳແດ່ ຍ່າງໄປ ໄມ້ຫັກອີກ. ຄລິບ ອີກເນາະ. ຕາຍໂລດ. ຄລິບ 20 ພັນບໍ່? ຊື້ໄມ້ໃໝ່ອີກເວກ ໄມ້ຫັກຍັງບໍ່ພໍອີກ. ໄປຫາໝໍອີກ. ມາກິນ ຖືມາກິນອີກ ໂທລະສັບແຕກ. ໄປຫາໝໍອີກບາດ. ຄຸບ. ບໍ່ແມ່ນຕ້ອງເວົ້າເດ້ ເຮົາຂີ້ໄດ້ຖ່າຍຄລິບນະ ແບບຮູ້ສຶກວ່າຊ່ອງຕົວເອງເວົ້າບໍ່ເປັນ ເວົ້າບໍ່ເກັ່ງ. ຊ່ອງໝູ່ໄດ້ຢູ່ ຊ່ອງໝູ່ແລ້ວໄລ່ລະຕາຕາເລີຍ. ຄືໃຫ້ມາກຶ່ງເກືອບ ຍັງບໍ່ລອດຍັງຊ້ຳ 35 ນາທີ. ເຈົ້າຂອງຊ່ອງມັນເວົ້າບໍ່? ບອກຄັກໆ ວ່າເປັນ ອາຈູ ໄລຢູ່ຜູ້ດຽວນະ. ໂອ້ຍ ຄັນຜູ້ໃດມີອັນເວົ້າບໍ່ເປັນ ໃຫ້ມາຫາໃບເຕີຍກໍໄດ້. ເຈົ້າຂອງຊ່ອງຜູ້ນັ້ນ ອ້າປາກຊ່ຳນະ. ໂອ້ຍ ມີຕັງໄວ້ແລ້ວໄປນອນກ່ອນເລີຍ. ແມ່ນ. ນອນຖ້າແລ້ວ. ແມ່ນ ມີແຕ່ໂທເອົາກໍໄດ້ ລຸ້ນໂທເອົາ ລາວໄດ້ຍິນແລ້ວ ໂດຍນຳລາວແລ້ວກໍພໍ ໃສ່ໄມໄດ້ນອນຖ່າຍນອນ. ຄັກຢູ່. ຫາຍໃຈນຳກໍບໍ່ທັນ. ໝູຈົນເວົ້ານຳບໍ່ທັນໝູ. ມາຮອດປຶບ ຈະຮູ້ແລ້ວບໍ່? ແມວກັນ. ມັນຄ້າຍໆຜູ້ບ່າວນະເຕີຍ ຖ້າຜູ້ບ່າວໝູ່ນະ ເຮົາແຊວ ບຸດແຕ່ຄຳເວົ້າແມ່ນບໍ່? ມາເຈີຜູ້ບ່າວຕົວເອງ ບໍ່ຖີບບໍ່ແດນນັ້ນເລີຍ. ເວົ້າບໍ່ອອກ ບັດອາຍບັດນີ້ ນັ້ນລະ. ໂອ້ ຄັນແມ່ນ ຄັນຄົນສະໜິດແນ່ ນ້ອງເພິ່ນກໍຊິເວົ້າຫຼາຍແດ່ ເວົ້າແບບອັນນັ້ນນະ. ແຕ່ວ່າຄົນບໍ່ຮູ້ຈັກກັນ ກໍຊິບໍ່ປາກປານໃດ ເບິ່ງຊົງ. ອາລີ ເພິ່ນວ່າອາລີ. ບໍ່ ແຕ່ວ່າຕອນແລກກັບອາລີ ເຈົ້າຮູ້ຈັກລາວບໍ່? ຮູ້ຈັກໃນຢູທູບກັບເພຈເດ້. ໃຫ້ຖາມຄຳໜຶ່ງ ລາວມາສິບຄຳ ເອົາແຫຼະ ອ້າຍວ່າ ໂອ້ ໜ້າສົນໃຈເວີຍ. ມື້ນັ້ນເດ້ ບໍ່ໄດ້ຕັ້ງໃຈວ່າຊິຖ່າຍຄລິບຊ່ຳໃດ. ໂດຍ. ຢ້ານເພິ່ນອາຍເພິ່ນຫຍັງຫັ້ນນະ. ນັ່ງຢູ່ຫັ້ນມື້ນັ້ນ ນັ່ງຢູ່ນີ້ ກໍເລີຍຖາມ. ບໍ່ແລ້ວ ເພາະວ່າລາຍການຕິ ເບຣກນຳກໍບໍ່ທັນ. ເຂົາກໍພາໄປເລື່ອງໃໝ່ ອອກນອກທະເລເລີຍ. ນີ້ຄັບ ຈົນຫາຊ່ອງວ່າງບໍ່ໄດ້ນະ ເຮົາກຳລັງຢາກ ປ່ອຍເພິ່ນໄປເລີຍຊະເນາະ. ເອີ ປ່ອຍເພິ່ນໄປເລີຍ. ນ້ຳຊິອອກມານີ້ບໍ່ໄດ້ພີ່. ເອົາອີກບໍ່? ເບິດລະ. ຫຶ? ເບິດລະ. ເບິດລະ. ກິນໄດ້ ເຮົາໄດ້ລະ ໜັກລະ. ເບິດອະ. ຖ້ວຍຈະເບິດລະ ເບິດລະ. ບໍ່ຊັ້ນບໍ່ ເອົາໄດ້ເລີຍບໍ່? ລຸ້ນເອົາຖ້ວຍບໍ່ລ້າງເລີຍບໍ່? ບໍ່ແຊບປານໃດ. ເອົາຈົນເຫຼືອເລີຍ ເອົາຈົນໂຫດອີອະອີອະເລີຍ. ເອົາບໍ່ເຂົ້າປະຈານ. ອ້າວ ອີ່ມລະ ແຊບປານໃດ. ແມ່ເຖົ້າເຮັດພຸ້ນເດີ. ໄດ້ສອງເຄີຍ ແມ່ເຖົ້າເຮັດນະ ແຊບຢູ່ບໍ່? ແຊບປານໃດ. ແຊບປານໃດ. ປ້າ ສອງເຄີຍ. ນີ້ເຄີຍນີ້ບໍ່ປາກນີ້. ຫິວແຮງບໍ່ຈັກ. ເວລາກິນເພິ່ນບໍ່ໃຫ້ປາກເດ້. ແມ່ນບໍ່? ຢ້ານໄດ້ ມັນຍັງໄດ້ຜູ້ສາວເຖົ້າຫວາ? ບໍ່ ຫຼັກການມັນ ເຮົາໄດ້ເວົ້າຫຼາຍໂພດຕິ. ບໍ່ ຄຳເຂົ້າກະເດັນກະດອນນະ ແມ່ນບໍ່? ແມ່ນໆ ເຂົ້າບົ້ງ. ເອີ ແມ່ນໆ ຫຼັກການຈິງໆ ໄດ້ເດ້ນີ້ ບໍ່ໃຫ້ເວົ້າ ຄ້ຽວກິນກ່ອນອື່ນແລ້ວກະ ອັນນີ້ຄຳເຂົ້າໂປ້ ເອົາເລີຍ. ອໍ ອີ່ຫຼີ ສົດແຕ່ເມື່ອກີ້ເຈົ້າ ອື່ນປຸດເວົ້າປັບເລີຍເນາະ. ເບິດແລ້ວຕົວະ ເບິດວັນ. ເອົ້າ ເອີ ອີ່ຫຼີເດ້ ເມື່ອກີ້ນີ້ຫັນໄປວ່າກຳລັງສົດຫັ້ນນະ ກະອືດດຶກ ເອີ ອີ່ຫຼີ ອີ່ຫຼີ ນີ້ໂຫດເລີຍ. ບໍ່ໄດ້ຫຍັບເລີຍບໍ່? ໂດນມັນ ກະປຸ້ນມັນອ່ອນໜຶ່ງ. ອີ່ມັນບໍ່ໄຫຼລົງພື້ນ ໄປສີນີ້ຫຼວງລວດລົງ ໄດ້ຖ້ວມເນາະ ເຕີເນາະ. ເອົ້າ ມັນຄືວ່າໃສ່ແຕ່ນ້ຳສີເຂັ້ມເງົາເລີຍ. ເອີ ຄັກໆໆ ໄປເຕີຍ ຄລິບຂ້ອຍໄຫຼຫຼຸດໆເລີຍ. ເວົ້າງ່າຍໆເດີ ຈຳນາຍຊິຖ່າຍຄລິບໄດ້ ຕັ້ງໄວ້ໂລດບໍ່? ໂດຍ ໂອ້ຍ ໂອ້ ໂອ້ ແຕ່ບອກມາວານນີ້ ຂ້ອຍຊື້ອາຫານແມວມາບັກຫຼາຍ ຂ້ອຍເອົາໄປເບິດແລ້ວ. ແລ້ວກໍຊິໂຫ ມາບໍ່ທັນແລ້ວ. ຄືຊິໄປໂຫ ບໍ່ບອກລ່ວງໜ້າເນາະ. ເປັນຈັ່ງໃດນ້ອງຊາຍນະ ເອົາຫຍັງຂຶ້ນໄປໃຫ້ເພິ່ນ? ອ່ະ ແຊບໆ ພີ່ນ້ອງເອີຍ. ຮະ? ນ້ອງຊາຍນະ. ເອີ ເອົາອັນນັ້ນໃຫ້ ຂອງກິນ ແມວ ໝາ ຄົນ ຄົບຊຸດ. ອີ່ມ ກິນເບິດເຮືອນເລີຍ ອີ່ມເບິດເຮືອນ. ຂ້ອຍກໍເອົາເງິນໃຫ້ພໍ່ເພິ່ນແປງລົດນຳ. ສາຍອະ ແມ່ນ ເພາະວ່າຕອນຂຶ້ນໄປພໍດີເຫັນເພິ່ນນັ້ນຍ່າງເມືອກັບສາຍຟ້າ ເມືອແຕ່ເຮືອນເພິ່ນ. ເອົ້າ ຍ່າງມາ ແມ່ນ ຍ່າງເມືອເຮືອນສາຍຟ້ານະ ເມືອແຕ່ເຮືອນພໍ່ໄປເຮືອນສາຍຟ້າ ສາຍຟ້າກໍເມືອນອນນຳພໍ່ວ່າຊັ້ນຄືນນີ້. ບຸນທະວີເອົາໄປຂີ່ຈົນຕາຍ. ເອົ້າ ລູກຊາຍທໍລະພີ ທໍ່ແຕ່ງອີກແລ້ວ. ເບິ່ງແລ້ວມັນໂສ້ຂາດ. ວານນີ້ເຮົາຂຶ້ນໄປຫາ ຍັງເຫັນໂສ້ຫາ ຍັງສະເຕີມັນເບິດເນາະ ເຄີຍເຫັນສະເຕີເບິດ. ວານນີ້ພໍ່ວ່າ ໂອ້ ຢູ່ສະເຕີເບິດກໍຍັງເອົາໄປຂີ່ລາວວ່າ. ບໍ່ໄດ້ ບໍ່ໄດ້ມາໂສ້ຂາດບາດນີ້ ມັນກໍເລີຍວ່າ ເອົາ ໃຫ້ເຈົ້າເອົາໄປແປງຊະ ເອົາເງິນໃຫ້ເພິ່ນນະໄປແປງ ປ່ຽນສະເຕີໃໝ່. ທັງລົດຖີບລົດຈັກ ເພກໍເພພ້ອມກັນ ເນາະ. ລົດຖີບກໍໂສ້ຂາດ ລົດຈັກກໍໂສ້ຂາດ ສະເຕີເບິດ. ເບຣກບໍ່ມີອີກ. ກໍເລີຍວ່າໃຫ້ເພິ່ນ ອີ່ມບໍ່? ອີ່ມ ອີ່ມບໍ່? ບໍ່ອີ່ມຈານເຂົ້າດອກ ແມ່ນນ້ອງເບິດເລີຍ. ໃຫ້ເພິ່ນເອົາໄປແປງ. ບໍ່ໄດ້ຂາຍໜໍ່ໄມ້ເນາະ? ບໍ່ ເພິ່ນບໍ່ໄດ້ໄປຫາ ເພາະວ່າເພິ່ນນັ້ນໄປແປງໂທລະສັບແດ່ ວານນີ້ກໍເອົາເງິນໃຫ້ໄປແປງໂທລະສັບ ວານນີ້ກໍ ອຶດແຕ່ນັ້ນຊິແປງ. ເປັນອະໄລຈິດໃຈດຽວນີ້ ຄືວ່າໜ້າຕາຄືວ່າ ມີແລ້ວບໍ່? ມີເວີຍ ອີ່ມແລ້ວ ອີ່ມແລ້ວ ມີຂອງໄມ່ຮູ້ ເບິ່ງຕາເນາະ ຊົງຄືຊິເມື່ອຍ. ເປັນໄປໄດ້ ເປັນໄປໄດ້. ມັນຄ່ຳ ມັນຄ່ຳ ຄ່ຳນີ້ ມັນດຳໆນີ້ ໃຈນີ້ມັນແດງເບິດນີ້. ນອນໜ້ອຍເດ້ ນອນດຶກ ນອນດຶກ ຂຶ້ນລາຍເດ້ຊ່ວງ ແບບປົກກະຕິເນາະ ເພິ່ນຍິ້ມນະ ມັນແບບຊິສົ່ງ ຊິຈົງຕາດຳກັບຕາຂາວອັນນັ້ນ. ບັດນີ້ປ້າ ອັນນີ້ມັນເຂາະເລີຍ. ໂອ້ ດຽວນີ້ນອນດຶກຍອມຮັບ 1 ໂມງ 2 ໂມງອະ. ເປັນຫຍັງຄືນອນດຶກແທ້? ຈັກມັນ ຊື້ມາມ່າມາໃສ່. ແຕ່ກ່ອນຫາ 9 ໂມງ 10 ໂມງກໍນອນໄດ້. ຂາມານີ້ແຫຼະ ສົມມຸດເຮົາກັບເລີຍ ກັບມັນດຶກເດ້ບາດນີ້ ເລີຍເວລານອນ ແມ່ນ ມັນນອນບໍ່ຫຼັບ. ຂາມານີ້ແຫຼະ ຊື້ມາ ແຕ່ກີ້ກໍນອນ ມັນໄດ້ລຶ້ງເນາະ ແຕ່ກີ້ກໍຄືກັນ. ບໍ່ ເຂົາເຈົ້າມັກນອນດຶກ ຊື້ມາກໜາ. ຊ່ວງມາເຮືອນນ້ອງໂບ ນ້ອງເບວນີ້ແຫຼະ ກໍເລີຍແບບນອນດຶກເລີຍ ກໍໄດ້ ມາກ ຕື່ນສວຍອີກ ເຮົາກໍໄດ້ນີ້ 11 ໂມງ 10 ໂມງບາງມື້. ແຕ່ເກົ່າເດ້ ແຕ່ເກົ່າເດ້ ແຕ່ເກົ່າ ໂອ້ຍ ແຕ່ເກົ່າ ແຕ່ເກົ່າເຮົາໄປເຮືອນສາຍຟ້າ 6 ໂມງ 6 ໂມງເຊົ້າ. ເອີ ເຊົ້າດີບ້ານເມືອງເນາະ. ເອົາ ເຊົ້າແລກໆເດ້ຕອນນັ້ນ ກຳລັງຫ້າວ ກຳລັງຫ້າວ ກຳລັງປວດບໍ່? ເອົາ ແຊບໆໆ ແຊບ ແຊບເນາະ ອັນນີ້ເນາະ. ເອີ ເສຍດາຍເບິດກ່ອນພີ່ນ້ອງເອີຍ ເຂົ້າປຸ້ນເບິດ ແມ່ນຫຍັງດອກ ນ້ຳຍັງເຫຼືອຢູ່. ແຊບຈົນເກືອບບໍ່ໄດ້ລ້າງຖ້ວຍ ແມ່ນບໍ່? ໄປໆ ຊັ້ນ ດຽວຈັ່ງວ່າກັນອີກເນາະ. ສຳລັບຄລິບນີ້ ສາວເບວຈະໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີພີ່ນ້ອງເນາະ. ໄປ ສະບາຍດີເດີ ສະບາຍດີເດີ ສະບາຍດີ ສະບາຍດີ.